ສະບາຍດີ, ຂ້າພະເຈົ້າຊິແນະນຳວິທີການອັບໂຫຼດ ຫຼືວ່າປ້ອນຂໍ້ມູນເຂົ້າໃນລະບົບການກຳຈັດໄຂ້ມາລາເຣຍຂອງສູນໄຂ້ຍຸງແຫ່ງຊາດເນາະ. ສະນັ້ນໃນຜ່ານມານີ້ ສູນໄຂ້ຍຸງເພິ່ນກໍໄດ້ແນະນຳການນຳໃຊ້ແອັບ ເຊັ່ນວ່າເປັນ Cam Scanner ເນາະ, ເປັນ WhatsApp, ເປັນ Google Drive, Google Form ແລ້ວກໍ Google Sheet ເນາະ, ລວມທັງໝົດປະມານສີ່ຫ້າແອັບເນາະ. ແຕ່ມື້ນີ້ຂ້າພະເຈົ້າໄດ້ສ້າງແອັບຕົວໜຶ່ງອີກ, ເຮົາເອີ້ນວ່າແອັບໄຂ້ຍຸງເນາະ. ເຮົາຈະສ້າງແອັບຕົວນີ້ເພື່ອເສີມໃນການອັບໂຫຼດຂໍ້ມູນ ເພື່ອໃຫ້ມັນສະດວກຂຶ້ນເນາະ. ເຮົາບໍ່ຈຳເປັນຕ້ອງໃຊ້ຄອມພິວເຕີເນາະ, ສາມາດໃຊ້ໂທລະສັບລ້ວນໆເລີຍເນາະ. ເຊິ່ງວ່າຂັ້ນຕອນເປັນແນວໃດນະ, ເຮົາມາເບິ່ງນຳກັນເນາະ. ທຳອິດນີ້ເຮົາຈະຕ້ອງນຳເອກະສານມາສະແກນກ່ອນເນາະ, ເຊິ່ງເຮົາໃຊ້ໂປຣແກຣມ Cam Scanner ເນາະ, Cam Scanner. ຫຼັງຈາກເຮົາເປີດ Cam Scanner ເຂົ້າມາເນາະ, ເຊິ່ງວ່າບາງໄຟລ໌ທີ່ພວກທ່ານສະແກນແລ້ວເນາະ, ຄືພວກທ່ານຈະຕ້ອງໄດ້ເປີດໜ້າກ້ອງມາເນາະ ເພື່ອສະແກນ. ຄືເອກະສານທີ່ກຽມໄວ້ນີ້ ຂ້າພະເຈົ້າໄດ້ກຽມວ່າ ຍຸດທະສາດແຫ່ງຊາດໃນການກຳຈັດມາລາເຣຍແຕ່ 2011 ຫາ 2025 ເນາະ, ແລະ ທ່ານກໍຈະທຳການສະແກນເນາະ. ໃນເມື່ອເຮົາສະແກນແລ້ວປຶບນີ້ ລະບົບມັນຈະ ບໍ່ພຽງແຕ່ເອກະສານນີ້, ເອກະສານອື່ນໆຄືກັນເນາະ, ແລ້ວເຮົາກໍຈະດຳເນີນຕາມຂັ້ນຕອນເນາະ. ຫຼັງຈາກເຮົາສະແກນແລ້ວນະ, ເຮົາກໍຕັ້ງຊື່ເນາະ, ຕັ້ງຊື່ເຂົ້າໃຈວ່າເອກະສານຫຍັງເນາະ, ໂດຍກົດໃສ່ປຸ່ມເທິງນີ້ ມັນຈະບອກວ່າເອກະສານນີ້ເອີ້ນວ່າຄູ່ມືເນາະ ຫຼືວ່າມີຫຍັງຕ່າງໆ, ຄູ່ມື ແຜນຍຸດທະສາດເນາະ ຫຼືວ່າໃສ່ວ່າແຜນຍຸດທະສາດ, ແຜນຍຸດທະສາດເນາະ, ຍຸດທະສາດແຫ່ງຊາດເນາະ, ແຫ່ງຊາດໃນການກຳຈັດເນາະ, ກຳຈັດພະຍາດໄຂ້ມາລາເຣຍເນາະ. ເຊິ່ງວ່າພວກເຮົາ ອັນນ່າ ຕ້ອງມີປຶ້ມຫົວນີ້ ເອີ້ນວ່າຍຸດທະສາດນີ້ນະເນາະ, ແຕ່ປີ 2021 ເຖິງປີ 2025 ເນາະ. ຕົວນີ້ເຮົາມີໄວ້ແລ້ວ ເຮົາກົດສຳເລັດເນາະ. ຫຼັງຈາກທີ່ເຮົາມີແລ້ວເນາະ, ຖືວ່າເຮົາສຳເລັດແລ້ວນີ້ ມັນຈະຖາມເຮົາວ່າ ທ່ານຈະຕ້ອງໄດ້ອັບໂຫຼດໄຟລ໌ຕົວນີ້ເນາະ ເຂົ້າໄປໃນ Google Drive ເນາະ. ໃນຂັ້ນຕອນຂອງພວກເຮົານີ້ຈະບໍ່ຜ່ານ WhatsApp ອີກເນາະ, ເຮົາຈະເຂົ້າໄປຫາ Google Drive ເລີຍ. ເຊິ່ງວ່າຢູ່ໃນໂທລະສັບຂອງທ່ານຕ້ອງມີ Google Drive ແລະກໍມີອີເມວທີ່ສາມາດໃຊ້ໄດ້ແລ້ວເນາະ. ເຊິ່ງພວກເຮົາຈະກົດປຸ່ມແຊເນາະ, ແຊເຂົ້າໄປ, ແຊ. ເຊິ່ງວ່າແຊນີ້ຕ້ອງແຊໃນໄຟລ໌ PDF ເນາະ, ເຮົາກົດໃສ່ PDF ເນາະ. ແລ້ວທ່ານຈະບໍ່ຕ້ອງເຂົ້າ WhatsApp ເນາະ, ເຮົາຈະເຂົ້າໄປທີ່ Google Drive ເລີຍເນາະ. ໃນ Google Drive ນີ້ສະແດງວ່າ ຄວາມຈິງຂ້າພະເຈົ້າຜ່ານຂັ້ນຕອນທຳອິດອັນໜຶ່ງ ເວົ້າເລື່ອງວ່າທ່ານຕ້ອງເຂົ້າຫາເຖິງ Google Drive ຂອງສູນໄຂ້ຍຸງແນວໃດເນາະ, ຄືໂຕອີເມວອັນຊິມເປ້ຫັ້ນ. ແຕ່ວ່າຢູ່ໃນນີ້ ຖ້າວ່າເຮົາເຂົ້າມາແລ້ວເນາະ, ເມື່ອທ່ານມີອີເມວທີ່ເຂົ້າເຖິງໄດ້ເນາະ, ທ່ານຈະເລືອກອີເມວຂອງທ່ານເນາະ, ຄືຂອງຂ້າພະເຈົ້ານີ້ແມ່ນອີເມວຕົວນີ້. ແລ້ວໂຟນເດີທີ່ເຮົາຢາກເອົາເຂົ້າໄປນີ້ເນາະ, ຄືໂຟນເດີທີ່ເພິ່ນແບ່ງປັນມາໃຫ້ນີ້ຈະເປັນໂຟນເດີທີ່ວ່າແບ່ງປັນກັບຂ້ອຍເນາະ. ສະນັ້ນຢູ່ໃນນີ້ນີ້ ເຮົາຈະຊອກຫາໂຟນເດີທີ່ເພິ່ນແບ່ງໃຫ້ ຄືແຂວງວຽງຈັນ. ພວກເຮົາກໍເລືອກເບິ່ງວ່າໂຟນເດີແຂວງວຽງຈັນເນາະ, ເຮົາຈະຄລິກເຂົ້າໄປ. ແລ້ວເອກະສານຕົວນີ້ແມ່ນຂອງເມືອງໃດ? ສົມມຸດວ່າແມ່ນເມືອງກາສີເນາະ, ຍົກຕົວຢ່າງເນາະ, ເຮົາຈະເລືອກໂຟນເດີຂອງກາສີ ຫຼືວ່າເມືອງໃດກໍໄດ້ເນາະ, ເພາະວ່າເອກະສານເປັນເອກະສານທົ່ວໄປເນາະ. ສົມມຸດວ່າຂ້າພະເຈົ້າຈະເລືອກມາເປັນຂອງວັງວຽງຊະເນາະ, ຂໍໂທດຫຼາຍໆເນາະ. ແລະ ຢູ່ໃນນີ້ນີ້ ຂໍ້ມູນທີ່ເຮົາຕ້ອງໄດ້ເອົາຂໍ້ມູນມາກໍຄືແຕ່ປີ 2023 ເນາະ, ເຮົາກໍຕິກໃສ່ໂຕ 2023. ແລ້ວຂໍ້ມູນແມ່ນ ເຮົາຈະເບິ່ງວ່າຂໍ້ມູນນີ້ເປັນຂໍ້ມູນ ຖ້າວ່າເຮົາເລີ່ມຕົ້ນເນາະ, ເຮົາມີຂໍ້ມູນນີ້ ເຮົາອາດຈະເອົາໃສ່ໃນເດືອນ 1 2 3 ເນາະ. ສົມມຸດວ່າຂ້າພະເຈົ້າໃສ່ເລືອກເດືອນ 1 2 3 ແລ້ວຂໍ້ມູນນີ້ແມ່ນພາກບໍລິຫານຄຸ້ມຄອງ, ເຮົາກໍເລືອກບໍລິຫານຄຸ້ມຄອງ. ແລ້ວຂໍ້ມູນຕົວນີ້ແມ່ນແຜນຍຸດທະສາດຈະຢູ່ໃນຂໍ້ 8 ເນາະ, ເຮົາກໍຕິກຂໍ້ 8 ເນາະ. ແລ້ວເອກະສານແມ່ນເຮົາສາມາດວາງໄດ້ນີ້ ໂດຍທີ່ເຮົາເລືອກປຸ່ມນີ້. ເລືອກແລ້ວເນາະ ກໍຄືເຮົາກົດບັນທຶກຢູ່ເທິງນີ້ເນາະ, ກົດໃສ່ປຸ່ມບັນທຶກ ແລ້ວໄຟລ໌ຂອງເຮົາຈະຖືກໂຫຼດໄປຫາໂຟນເດີທີ່ເຮົາໄດ້ເລືອກໄວ້ເນາະ, ເຊິ່ງເປັນໂຟນເດີທີ່ເພິ່ນລະບຸໄວ້ໃຫ້ລຽບຮ້ອຍແລ້ວເນາະ, ເຮົາບໍ່ຕ້ອງໄປສ້າງໃໝ່. ອັນນີ້ມີໂຄສະນາໜ້ອຍໜຶ່ງກໍຢ່າມັນ, ເຮົາໃຊ້ຟຣີ. ຈາກນັ້ນແລ້ວໃຫ້ທ່ານເຂົ້າມາທີ່ແອັບທີ່ຈະປ້ອນຂໍ້ມູນ. ອັນນີ້ກໍຄືຖ້າວ່າທຽບໃສ່ໃນລະບົບແມ່ນເຮົາຜ່ານຂັ້ນຕອນ Cam Scanner ແລະ ຜ່ານ WhatsApp ແລ້ວກໍຜ່ານອັບໂຫຼດໄປໃສ່ Google Drive ເລີຍ, ຖືວ່າເຮົາ ຮົາບໍ່ຈຳເປັນຕ້ອງໃຊ້ຄອມພິວເຕີເນາະ. ຈາກນັ້ນໃຫ້ທ່ານເປີດໂປຣແກຣມແອັບໄຂ່ຍຸງຂຶ້ນມາເນາະ. ເຮົາເປີດໂປຣແກຣມແອັບໄຂ່ຍຸງຂຶ້ນມາເນາະ. ກ່ອນທີ່ເຮົາຈະໄປປ້ອນຂໍ້ມູນ, ທ່ານຈະເຫັນບໍ່ວ່າເຮົາເພີ່ມໃໝ່ນີ້ເນາະ, ຢູ່ໃນເມນູເພີ່ມໃໝ່ຈະມີສາມອັນທີ່ເພີ່ມໃໝ່ນີ້ ຖືວ່າເຮົາປ້ອນລາຍງານ ແລະ ເຮົາຈະເຂົ້າໄປທີ່ປ້ອນລາຍງານກຳຈັດໄຂ້ມາລາເຣຍຢູ່ນີ້ເນາະ. ແຕ່ວ່າກ່ອນທີ່ເຮົາຈະປ້ອນນີ້ ຂ້າພະເຈົ້າຢາກແນະນຳເອົາວິທີທີ່ວ່າເຮົາຈະໄປກັອບປີ້ລິ້ງທີ່ວ່າເຮົາອັບໂຫຼດໄຟລ໌ຂຶ້ນໄປ. ຖ້າວ່າແມ່ນໃຊ້ຄອມພິວເຕີຕົວລະບົບເກົ່າ ລະແມ່ນເຮົາຈະອັບໂຫຼດໄຟລ໌ເລີຍເນາະ, ແຕ່ຖ້າວ່າຢູ່ໃນໂທລະສັບນີ້ແມ່ນຍ້ອນວ່າໄຟລ໌ເຮົາໄດ້ອັບໂຫຼດໄປໃສ່ໃນ Google Drive ລຽບຮ້ອຍແລ້ວ, ສະນັ້ນນີ້ເຮົາຈະໄປເອົາລິ້ງຢູ່ໃນ Google Drive ຫັ້ນມາເນາະ. ເຊິ່ງທ່ານເຂົ້າໄປທີ່ເບິ່ງລາຍການ ແລະ ລິ້ງນີ້ເນາະ. ຂ້າພະເຈົ້າໄດ້ເອົາເຂົ້າໃນໄຟລ໌ວ່າ Google File ນີ້ເນາະ, ເປີດໄຟລ໌ Google File ຂຶ້ນມາ. ທ່ານສາມາດເປີດຂຶ້ນໂດຍໃຊ້ອີເມວທີ່ເຮົາໄດ້ແຊໄວ້ໃຫ້ນັ້ນເນາະ. ຖືວ່າຂ້າພະເຈົ້າໃຊ້ອີເມວໂຕນີ້ເນາະ, ຂ້າພະເຈົ້າກໍເລືອກໂຕນີ້ ແລ້ວກໍຕົກລົງໄປເນາະ. ມັນຈະເປີດ Google Drive ມາໃຫ້ເຮົາໄປຫາໂຟນເດີທີ່ມັນບັນຈຸໄຟລ໌ທີ່ເຮົາອັບໂຫຼດຫວ່າງກີ້ນີ້ເນາະ, ເຊິ່ງໄດ້ລໍຖ້າໜ້ອຍໜຶ່ງເນາະ. ຫຼັງຈາກເຮົາເປີດໄດ້ມາແລ້ວເນາະ, ນີ້ມັນຈະເປີດໄດ້ມາ ແລະ ເຮົາຈະເຫັນໄດ້ວ່າໄຟລ໌ເມື່ອກີ້ນີ້ແມ່ນເຮົາເອົາໄປໄວ້ຢູ່ເມືອງວັງວຽງເນາະ, ເປັນເມືອງຂອງເມືອງວັງວຽງເນາະ ແລະ ຢູ່ປີ 2023 ເນາະ. ແລ້ວເຮົາໄປຢູ່ເດືອນ 1 2 3 ແລ້ວກໍເປັນພາກບໍລິຫານຄຸ້ມຄອງເນາະ, ແລ້ວກໍຢູ່ໃນຂໍ້ 8 ເນາະ, ຂໍ້ 8 ແຜນຍຸດທະສາດ, ປຶ້ມແຜນຍຸດທະສາດເນາະ. ແລະ ເມື່ອເຮົາເຂົ້າມາປຶບ ເຮົາຈະເຫັນໄຟລ໌ທີ່ເຮົາອັບໂຫຼດເມື່ອກີ້ນີ້ເນາະ ສຳເລັດຢູ່ນີ້. ແລ້ວເຮົາຊິເອົາໄຟລ໌ໂຕນີ້ຂຶ້ນມາໄດ້ແນວໃດເນາະ? ເຊິ່ງວ່າເຮົາຈະກົດໃສ່ປຸ່ມເມນູສາມຈັ່ນນີ້ ເພື່ອໃຫ້ເຮົາໄປກັອບປີ້ລິ້ງເນາະ, ລິ້ງໂຕທີ່ຈະເປີດໄຟລ໌ນີ້ໄດ້ນີ້ ເຮົາກົດໃສ່ສາມຈ້ຳນີ້ເນາະ. ແລ້ວໃຫ້ທ່ານໄປກົດໃສ່ບ່ອນວ່າສຳເນົາລິ້ງເນາະ, ກົດໃສ່ສຳເນົາລິ້ງເນາະ, ສຳເນົາລິ້ງ. ເພາະຢູ່ໃນໂຟນເດີນີ້ເພິ່ນໄດ້ແຊລຽບຮ້ອຍແລ້ວເນາະ, ສະນັ້ນເຮົາພຽງແຕ່ກົດລິ້ງແລ້ວກະກັບຄືນມາເນາະ. ເຮົາກະກົດປຸ່ມກັບຄືນກໍໄດ້ເນາະ, ກັບຄືນ ກັບຄືນ ຫຼືວ່າເຮົາ ຂັ້ນຕອນນີ້ນະ. ຫຼັງຈາກເຮົາກັບຄືນມານີ້ເນາະ ແລ້ວໃຫ້ທ່ານກັບມາທີ່ໜ້າຫຼັກເນາະ, ກັບມາໜ້າຫຼັກເພື່ອປ້ອນຂໍ້ມູນເພີ່ມລາຍງານນີ້ເນາະ. ເຮົາບໍ່ຟ້າວໄປກົດຕົວອື່ນເນາະ, ເຮົາກົດຕົວນີ້ເລີຍເນາະ, ກົດລາຍງານນີ້ເນາະ. ເດ ຈາກນັ້ນເຮົາກໍເລືອກຂໍ້ມູນຂຶ້ນມາເນາະ, ຄືຢູ່ນີ້ເຮົາເລືອກເມືອງ ເມື່ອກີ້ນີ້ຂໍ້ມູນຂອງເຮົາແມ່ນເມືອງວັງວຽງເນາະ, ເຮົາກໍເລືອກເມືອງວັງວຽງເນາະ, ເລືອກເມືອງວັງວຽງ ແລ້ວກະຂໍ້ມູນສາທາລະນະເມືອງວັງວຽງ ເຮົາກໍເລືອກມາເນາະ, ແລ້ວກະຂໍ້ມູນນີ້ໂຮງໝໍເມືອງວັງວຽງເນາະ ເຮົາກໍເລືອກມາ. ມັນຈະຂຶ້ນອັດຕະໂນມັດ ຖ້າເຮົາເລືອກວັງວຽງແລ້ວເນາະ ກໍຈະອອກຊື່ຜູ້ກ່ຽວເນາະ. ຕຳແໜ່ງນີ້ແມ່ນໄຂ້ຍຸງເມືອງວັງວຽງເນາະ. ເບີໂທລະສັບມັນກໍຈະໂຊຂຶ້ນມາ ເພາະວ່າຢູ່ໃນລະບົບເຮົາໄດ້ປ້ອນແລ້ວ ມັນມີຊື່ແລ້ວເນາະ. ປະເພດເອກະສານບາດນີ້ເນາະ ຄືປະເພດເອກະສານນີ້ແມ່ນການບໍລິຫານຄຸ້ມຄອງຂັ້ນເມືອງເນາະ, ເຮົາກໍຕິກໃສ່ນີ້. ຫຼັງຈາກນັ້ນແລ້ວເຮົາກໍສາມາດເລືອກເອົາເອກະສານເນາະ, ຄືປຶ້ມຍຸດທະສາດນີ້ ເຮົາກໍຕິກໃສ່ນີ້ເນາະ. ຫຼັງຈາກນັ້ນແລ້ວແມ່ນຖືວ່າສຳເລັດໃນການເລືອກແລ້ວເນາະ. ຈາກນັ້ນເຮົາກໍເບິ່ງວ່າເອກະສານຂອງເຮົາແມ່ນວັນທີເດືອນປີໃດເນາະ. ຄືເອກະສານຂອງເຮົານີ້ແມ່ນພວກເຮົາໄດ້ ເພິ່ນໄດ້ອອກເອກະສານຕົວນີ້ອອກແຕ່ປີ 2020 ເນາະ ຫຼືວ່າ 2021 ເນາະ ໃນຕາມເອກະສານທີ່ລັດຖະມົນຕີເຊັນຫັ້ນນະ. ແລ້ວວັນທີເທົ່າໃດ? ວັນທີ 9 ເດືອນ 2 ເນາະ, ເຮົາກໍເລືອກເອົາວັນທີເດືອນປີທີ່ເພິ່ນເຊັນຫັ້ນເນາະ. ແລະ ສຳຄັນທີ່ສຸດເນາະ ຢູ່ບ່ອນນີ້ນີ້ໝາຍຄວາມວ່າ ເຮົາຈະເບິ່ງວ່າໃນຮູບຂອງເອກະສານນີ້ ເຮົາເອົາລິ້ງມາວາງໃສ່ນີ້ເນາະ. ໃນເມື່ອທ່ານກົດເມົາໃສ່ບັນນີ້ບັນໜຶ່ງ ມັນຈະໂຊອອກມາວ່າເນາະ, ມັນຈະໂຊປຸ່ມລັດຕົວນີ້ເນາະວ່າ ເຫັນ Drive ນີ້ບໍ່? ຄັນວ່າທ່ານບໍ່ເຫັນຕົວນີ້ ບາງໂທລະສັບຈະບໍ່ໂຊຕົວນີ້ເນາະ, ທ່ານສາມາດກົດຄ້າງໄວ້ຢູ່ນີ້ເນາະ ຈົນກວ່າມັນອອກວ່າວາງໃສ່ເນາະ, ວາງໃສ່ ຫຼືວ່າຖ້າເປັນພາສາອັງກິດມັນຈະບອກວ່າ Paste ເນາະ ຫຍັງຕ່າງໆ. ແລ້ວເຮົາກໍກົດປຸ່ມ Paste ຢູ່ນີ້ເນາະ. ນີ້ ຖືວ່າລິ້ງທີ່ເຮົາໄດ້ກົດໃສ່ຫັ້ນນະ ເຮົາກໍຕິກໃສ່ທາງນອກນີ້ ເພື່ອໃຫ້ມັນອອກຈາກບ່ອນເຮົາປ້ອນຂໍ້ມູນນີ້ເນາະ. ແລ້ວເຮົາຈະເຫັນໄດ້ວ່າລິ້ງນີ້ຖືກບັນທຶກເຂົ້າມາແລ້ວເນາະ. ຕໍ່ຫັ້ນມາເຮົາຈະເຫັນຢູ່ ສັງເກດຢູ່ລຸ່ມນີ້ວ່າມີສາມການກວດສອບ. ລະບົບຈະຕອບໃຫ້ເຮົາອັດຕະໂນມັດວ່າຍັງບໍ່ກວດເນາະ. ຢູ່ນີ້ຈະມີຫຼາຍຄຳຕອບ ແຕ່ວ່າເພື່ອຢືນຢັນວ່າເຮົາບໍ່ທັນໄດ້ກວດນີ້ ເຮົາກໍປະໄວ້ກ່ອນເນາະ. ແລ້ວເຮົາກໍກົດປຸ່ມເຊບເນາະ ຫຼັງຈາກເຮົາເລືອກຂໍ້ມູນລຽບຮ້ອຍເນາະ. ຖ້າວ່າເຮົາຜ່ານເນາະ ທຸກຂໍ້ທີ່ມີໝາຍດາວນີ້ ເຮົາຕ້ອງໄດ້ຕື່ມຂໍ້ມູນເນາະ. ຫຼັງຈາກເຮົາຕື່ມຂໍ້ມູນຮຽບຮ້ອຍແລ້ວ ແລ້ວແມ່ນຂໍ້ມູນຈະຖືກບັນທຶກເຂົ້າໄປໃນນັ້ນເນາະ. ຈາກນັ້ນແຫຼະ ເຮົາກໍຈະມາກວດເບິ່ງວ່າຂໍ້ມູນທີ່ເຮົາໄດ້ປ້ອນເຂົ້າໄປນີ້ຖືກຕ້ອງແລ້ວບໍ່ເນາະ. ເຮົາກໍຈະມາເບິ່ງຢູ່ບ່ອນວ່າກຳຈັດມາລາເຣຍນີ້ເນາະ. ຄວາມຈິງແລ້ວຢູ່ໃນນີ້ຫັ້ນລະແມ່ນເຮົາຕ້ອງເຂົ້າຖືກລະຫັດຂອງເຮົາເນາະ. ຖ້າວ່າເຮົາເຂົ້າບໍ່ຖືກລະຫັດນີ້ ມັນຈະບໍ່ເຫັນຂໍ້ມູນເນາະ. ຄືຂ້າພະເຈົ້າໃຊ້ລະຫັດເມື່ອກີ້ນີ້ແມ່ນລະຫັດຂອງເມືອງກາສີເປັນຜູ້ປ້ອນຂໍ້ມູນເນາະ. ແຕ່ວ່າກາສີຈະບໍ່ເຫັນຂໍ້ມູນ ເພາະວ່າກາສີຈະສາມາດເບິ່ງໄດ້ແຕ່ຂໍ້ມູນຂອງກາສີເນາະ. ແຕ່ວ່າຖ້າເຮົາຢາກເຫັນຂໍ້ມູນ ເຮົາຈະໄປເບິ່ງຂໍ້ມູນຂອງເມືອງວັງວຽງ ເພາະວ່າເຮົາປ້ອນຢູ່ເມືອງວັງວຽງເມື່ອກີ້ນີ້ເນາະ. ອັນນີ້ມັນຜິດພາດໜ້ອຍໜຶ່ງ ຂໍໂທດຫຼາຍໆ. ນີ້ ເຮົາເຂົ້າມາທີ່ກຳຈັດມາລາເຣຍ ເຮົາຈະເຫັນໄດ້ວ່າເມືອງວຽງຈັນ ແຂວງວຽງຈັນເນາະ ມັນຈະມີວັງວຽງເນາະ ແລະ ປີ 2021 ນີ້ ເຫັນວ່າເມື່ອກີ້ເຮົາປ້ອນຂໍ້ມູນປີ 2021 ຢູ່ເດືອນ 2 ເດ້ ອົງການບໍລິຫານຂັ້ນເມືອງເນາະ. ເຮົາຈະເຫັນວ່າເອກະສານນີ້ຢູ່ນີ້ເນາະ ເຮົາກໍເລືອກເບິ່ງວ່າຂໍ້ມູນນີ້ຖືກຕ້ອງບໍ່ ເຮົາມາກວດນີ້ເນາະ. ຖ້າວ່າຂໍ້ມູນນີ້ ກົດໃສ່ປຸ່ມນີ້ເນາະ ເຮົາກໍເປີດໄຟລ໌ໂດຍທີ່ເຮົາໄດ້ອັບໂຫຼດມານັ້ນ ເຮົາຈະກວດເຫັນໄດ້ວ່າ ນີ້ ຂໍ້ມູນຂອງພວກເຮົານີ້ ມັນລະອຽດດີເນາະ ມັນຖືກແລ້ວ ເຮົາກໍກວດເບິ່ງວ່າມັນແຈ້ງບໍ່ ມັນເປັນແນວໃດ. ຖ້າວ່າຮຽບຮ້ອຍຖືກຕ້ອງແລ້ວ ເຮົາກໍກັບຄືນເນາະ. ຈາກນັ້ນເຮົາມາກວດສອບເນາະ ເຮົາກໍວາງໃສ່ວ່າ ປ່ຽນຈາກວ່າຍັງບໍ່ໄດ້ກວດນີ້ ໃຫ້ມາເປັນວ່າກວດແລ້ວຖືກຕ້ອງເນາະ. ຖ້າວ່າເຮົາກວດແລ້ວຖືກຕ້ອງ ເຮົາກໍມາທີ່ edit ເນາະ ແລ້ວເຮົາກໍກົດປຸ່ມ edit ເຂົ້າໄປ ແລະ ຕົວອື່ນບໍ່ຕ້ອງເຮັດຫຍັງເນາະ ພຽງແຕ່ເຮົາມາປ່ຽນການວ່າກວດສອບຂັ້ນເມືອງນີ້ ຈາກວ່າຍັງບໍ່ກວດນີ້ ມາເປັນຄຳວ່າກວດແລ້ວຖືກຕ້ອງເນາະ ຈະເປັນສີຂຽວເນາະ ເປັນສີຂຽວ. ສີຂຽວຖືວ່າກວດແລ້ວຖືກຕ້ອງ, ສີເຫຼືອງກວດແລ້ວບໍ່ຖືກຕ້ອງ ແລະ ສີແດງແມ່ນຍັງບໍ່ກວດເນາະ. ຖ້າໃນເມື່ອທ່ານເຫັນອັນຄຳສັບຕົວນີ້ກໍຖືວ່າໂອເຄ ແລ້ວເຮົາກົດປຸ່ມ save ເນາະ. ຈາກນັ້ນກໍຖືວ່າສຳເລັດການກວດປ້ອນຂໍ້ມູນ ແລະ ກວດເອກະສານຢູ່ໃນແອັບດຽວກັນເລີຍເນາະ. ເຮົາຈະບໍ່ໄດ້ກັບໄປກັບມາຄືອັນນະ ແອັບທີ່ປົກກະຕິຂອງມັນເນາະ. ອັນນີ້ແມ່ນຂໍຈົບການປ້ອນຂໍ້ມູນ ແລະ ກວດຂໍ້ມູນສຳເລັດເນາະ. ຂໍຂອບໃຈຫຼາຍໆ.